الحمد لله رب العالمين وبه نستعين لا حول ولا قوة إلا بالله العلي العظيم. أما بعد ທ່ານພີ່ນ້ອງຜູ້ສັດທາທັງຫຼາຍ, ອັລລອຮ ສຸບຮານະຮູ້ ວະຕະອາລາ ໄດ້ກ່າວໄວ້ວ່າ إن الشيطان لكم عدو فاتخذوه عدوا ຄວາມໝາຍວ່າ ແທ້ຈິງໄຊຕອນນັ້ນເປັນສັດຕູຂອງພວກເຈົ້າ, ດັ່ງນັ້ນເຈົ້າຈົ່ງນັບໄຊຕອນນັ້ນເປັນສັດຕູ. ສຸຣະອັລຟາຕິຣ ອາຍະທີ 6 ແລະ ອັລລອຮ ຍັງໄດ້ກ່າວໄວ້ອີກວ່າ ولا تتبعوا خطوات الشيطان إنه لكم عدو مبين ຄວາມໝາຍວ່າ ຢ່າໄດ້ປະຕິບັດຕາມແນວທາງຂອງໄຊຕອນ, ເພາະແທ້ຈິງມັນເປັນສັດຕູອັນຊັດເຈນຂອງພວກເຈົ້າ. ສຸຣະອັລບະກະຣະ ອາຍະທີ 208 ມະນຸດທຸກຄົນນັ້ນຈະມີຄົນຄອຍຕິດຕາມພວກເຂົາ, ບໍ່ວ່າເຂົາຈະໄປໃສ ຢູ່ຫົນແຫ່ງໃດ ກໍຈະມີຜູ້ຕິດຕາມເຂົາຕະຫຼອດເວລາ. ດັ່ງທີ່ທ່ານນະບີມຸຮຳມັດໄດ້ກ່າວໄວ້ວ່າ وما منكم من أحد إلا وقد وكل به قرينه من الجن وقرينه من الملائكة ບໍ່ມີໃຜໃນບັນດາພວກເຈົ້າ ນອກຈາກຈະມີຜູ້ຄອຍຕິດຕາມເຂົາຢູ່ຈາກຢິນ ແລະ ມະລາອິກະ. ຄຳວ່າໄຊຕອນ ຄວາມໝາຍມັນກໍຄື ເປັນຜູ້ທີ່ຫຼໍ່ລວງ ຄອຍຕົວະຍົວະມະນຸດໃຫ້ຫ່າງອອກຈາກຄຳສັ່ງຂອງອັລລອຮ ສຸບຮານະຮູ້ ວະຕະອາລາ ແລະ ນຳມະນຸດນັ້ນໃຫ້ເຮັດໃນສິ່ງທີ່ປະຕິເສດຕໍ່ອັລລອຮ ສຸບຮານະຮູ້ ວະຕະອາລາ ແລະ ຫຼີກຫ່າງອອກຈາກແນວທາງທີ່ຖືກຕ້ອງ. ອັນນີ້ຄືໜ້າທີ່ຂອງໄຊຕອນ. ໜ້າທີ່ຫຼັກໆຂອງໄຊຕອນນັ້ນກໍຄືການຫຼໍ່ລວງໃຫ້ມະນຸດນັ້ນປະຕິເສດສັດທາຕໍ່ອັລລອຮ ຫຼື ຫຼອກລວງໃຫ້ມະນຸດນັ້ນເຮັດຊິຣິກຕໍ່ອັລລອຮ ເຊື່ອຖືສິ່ງອື່ນຮ່ວມກັບພະອົງ. ຖ້າມັນບໍ່ສາມາດເຮັດ, ມັນກໍຈະຫຼອກລວງໃຫ້ມະນຸດນັ້ນເຮັດສິ່ງທີ່ບິດອະ. ແນ່ນອນ, ຜູ້ທີ່ເຮັດສິ່ງທີ່ບິດອະ ແລະ ຄົນທີ່ປະຕິເສດສັດທານັ້ນ, ພວກເຂົາຈະໄດ້ເຂົ້ານະລົກຂອງອັລລອຮ. ຫາກມັນຫຼອກລວງມະນຸດເຮັດສິ່ງທີ່ບິດອະ ຫຼື ປະຕິເສດສັດທາ ຫຼື ຊິຣິກບໍ່ໄດ້, ມັນກໍຈະຕົວະຍົວະຍຸແຍ່ມະນຸດໃຫ້ເຮັດໃນສິ່ງທີ່ເປັນບາບ ເຊັ່ນ ການກິນເຫຼົ້າເມົາເບຍ, ການຂີ້ລັກມັກຈົກ, ຫຼິ້ນການພະນັນ, ການຂ້າຟັນລັນແທງ, ການທຳຊິນາ, ການຕັດຂາດມິດ, ຕັດຍາດຂາດມິດ, ການນິນທາວ່າຮ້າຍຕ່າງໆ ເປັນຕົ້ນ. ນະອູຊຸບິລລາຮິມິນຊາລິກ. ດັ່ງນັ້ນ ເຮົາຈົ່ງຂໍຄວາມຄຸ້ມຄອງຕໍ່ອັລລອຮ, ຂໍໃຫ້ພະອົງປົກປ້ອງຄຸ້ມຄອງພວກເຮົາໃຫ້ພົ້ນຈາກການຍຸແຍ່, ການຫຼອກລວງຂອງໄຊຕອນ, ໂດຍການທີ່ເຮົານັ້ນໃຫ້ດຳລົງໄວ້ເຊິ່ງການເອກະພາບຕໍ່